ກ່ອນຊິໄປຫາໝູປ່າກະກິນໝູຫວານກ່ອນ. ແມ່ນບໍ່ລະລູກສາວ? ບໍ່ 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 ຈະເລີຍ. ແມງລາຍທີ່ຫົວໜ້າໃຫຍ່ເຮົາໝານມາທຸກຄົນເອີຍ. ໂອ້ ໃຫຍ່ສົມຄວນນະ. ແມ່ທັບຕ້ອງເອົາຄັກໆໄດ້ເນາະ. ແມ່ນ. ລອງເຄື່ອງໃນກ່ອນທຸກຄົນເອີຍ. ນີ້ຄືຊິ້ນສ່ວນຂອງນ້ຳມັນມັນນະ ຄືຊິຄັກນະ ເຕັມຕອງທຸກຄົນເອີຍ. ເອົ້າ ບໍ່ຫຼາຍໃຫຍ່ຫ່າງ. ອຶບ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນເນາະ. ຄືມື້ນີ້ທີມງານເຮົາກະຊິເຂົ້າປ່າຫາຢູ່ຫາກິນຄືເກົ່າທຸກຄົນ ຫຼືວ່າເດີນປ່າເດ້ເນາະ. ຄືໄປກັນນີ້ເຮົາກະຊິໄປກັນປະມານສາມສີ່ຄົນນີ້ແຫຼະ ເພາະວ່າຫົວໜ້າໃຫຍ່ກັບພານປ່າກະຖ້າຢູ່ເທິງນະທຸກຄົນ ເພິ່ນບໍ່ທັນລົງມາເນາະ ເພິ່ນຂຶ້ນໄປສຸດກ່ອນເນາະ. ເຮົາຊິໄປກັນນີ້ມີພໍ່ໃຫຍ່ຈອຍ ແລ້ວກະພານທອງ ແລ້ວກະພານໃຫຍ່ນຳນະທຸກຄົນ. ຄືພານຮຽງນີ້ເພິ່ນບໍ່ທັນມາແຕ່ບ້ານເມຍເພິ່ນເນາະ ເພິ່ນກະຄືຊິບໍ່ໄດ້ໄປ ຫຼືວ່າຄັນໄດ້ໄປແມ່ນເພິ່ນຊິໄປຕາມຫຼັງ. ພ້ອມເນາະພໍ່ໃຫຍ່ຈອຍ? ພ້ອມ ພ້ອມເນາະ. ນີ້ພໍ່ໃຫຍ່ຈອຍລາວກະພ້ອມແລ້ວທຸກຄົນເອີຍ. ຄືບ່າວກຸ້ງກະບໍ່ໄດ້ເດີນປ່າມານີ້ກະປະມານ 2 ອາທິດແລ້ວນະທຸກຄົນ ເພາະວ່າເບິ່ງຫັ້ນມັນກະຢູ່ໃນຊ່ວງເທດສະການສົງການ ຫຼືວ່າບຸນປີໃໝ່ເນາະ ບຸນປີໃໝ່ລາວເຮົານີ້ແຫຼະ. ກະຖືໂອກາດພັກຜ່ອນໄປໃນໂຕທຸກຄົນເອີຍ. ມື້ນີ້ກະຖືວ່າທີມງານເຮົາກະມາພ້ອມກັນ ພ້ອມພຽງຮຽງໜ້າກັນອີກ ເຮົາກະຊິໄດ້ໄປຫາຢູ່ຫາກິນຄືເກົ່າ. ເຮົາໄປນີ້ເຮົາຊິໄປດ້ວຍລົດໄຖທຸກຄົນເອີຍ ໄປຫາພານໃຫຍ່ຢູ່ພຸ້ນແຫຼະ ຢູ່ຖຽງເພິ່ນ ຫຼືວ່າຢູ່ນາເພິ່ນພຸ້ນເນາະ. ຈັ່ງໃດເຄື່ອງຂອງເກັບແລ້ວເບິດແລ້ວບໍ່? ເກັບແລ້ວໝົດແລ້ວ. ເກັບແລ້ວເບິດແລ້ວເນາະ ກະປໍກະເປົາຫັ້ນເນາະ. ມີແຕ່ຕຽມຂຶ້ນລົດນັ້ນແຫຼະ. ໂອ້ ມີແຕ່ຖ້າພານທອງຜູ້ດຽວແມ່ນບໍ່ດຽວນີ້? ໂອ້ ພານທອງເພິ່ນຍັງຕິດທຸລະ ເພິ່ນບໍ່ທັນແລ້ວວຽກເພິ່ນເນາະ. ເອົາ ມື້ນີ້ຊິສວຍແດ່ເດ້ເນາະ. ຄິດວ່າຊິໄປແຕ່ເຊົ້າ ຄືຊິບໍ່ໄດ້ເຊົ້າແລ້ວມື້ນີ້. ນີ້ກໍປະມານເກືອບ 9 ໂມງ 10 ໂມງແລ້ວເນາະ. ກຳລັງເສີມກໍມາໄດ້ນີ້ທຸກຄົນເອີຍ. ໂອ້ ບ່າວເປົາ ຄິດວ່າຊິບໍ່ໄດ້ໄປ ຄືໂທຫາບໍ່ຕິດ. ເບິດເນັດ. ໂອ້ ໂທໄປສອງສາມເທື່ອບໍ່ຕິດ. ເບິດເນັດແລ້ວກໍປິດໄວ້. ຂ້ອຍວ່າເຈົ້າເປັນຈັ່ງໃດເດ້ ບໍ່ໄດ້ໄປບໍ່ ຄືວ່າບໍ່ພໍ້ກະເທີງນະ. ໄປຄືເກົ່າເນາະ. ບໍ່ໄດ້ໄປເຫິງແຫຼະ. ໄປແລ້ວຈັດໄດ້ຖ້ຽວນີ້. ໂອ້ຍ ບໍ່ນ້ອຍກໍໃຫຍ່ໄດ້ເນາະ. ໃຫ້ມັນໄດ້ໝານນຳກັນນີ້ແຫຼະທີມງານເຮົາ. ກ່ອນຊິໄປຫາໝູປ່າກະມາກິນໝູຫວານກ່ອນທຸກຄົນເອີຍ ເພາະວ່າມື້ນີ້ກະເປັນມື້ລ້ຽງບ້ານເນາະ ເປັນວັນພະຫັດນະທຸກຄົນ. ຊາວບ້ານເພິ່ນກະໄດ້ມາລວມຕົວກັນ ຫຼືວ່າຈັດງານລ້ຽງບ້ານນີ້ແຫຼະທຸກຄົນເອີຍ ເພາະວ່າມັນກະເປັນຮີດຄອງປະເພນີຂອງບ້ານເຮົາ ຫຼືວ່າຂອງຊາວລາວເຮົານີ້ແຫຼະເນາະ. ເພິ່ນກະຊິເຮັດທົ່ວປະເທດແຫຼະທຸກຄົນເອີຍ ແຕ່ລະບ້ານແຕ່ລະພື້ນທີ່ເພິ່ນກະຊິເຮັດແບບນີ້ເນາະ ເພາະວ່າມັນຮອດລະດູການລ້ຽງບ້ານກະວ່າແມ່ນ ແລ້ວກະຮອດເດືອນ 6 ທຸກຄົນເອີຍ ຮອດຍາມລົງໄຮ່ລົງນາເນາະ ລ້ຽງບ້ານເພື່ອໃຫ້ພວກເຮົາ ຫຼືວ່າຊາວບ້ານແຕ່ລະຄົນໃຫ້ຢູ່ດີມີແຮງນີ້ແຫຼະທຸກຄົນເອີຍ. ແລ້ວກະເຮັດໄຮ່ເຮັດນາກະໃຫ້ໄດ້ເຂົ້າໄດ້ຫຼາຍເນາະ ຫຼືວ່າເຂົ້າງາມໄດ້ໝາກໄດ້ຜົນດີທຸກຄົນເອີຍ. ໄປເບິ່ງການລ້ຽງບ້ານອີກທຸກຄົນ. ນີ້ຜູ້ຄົນກໍມາຫຼາຍນະທຸກຄົນເອີຍ ມາພໍຢາກເບິດບ້ານພຸ້ນແຫຼະເນາະ. ແຕ່ລະເຮືອນນີ້ກໍຊິມາ ບໍ່ວ່າຜູ້ນ້ອຍຜູ້ໃຫຍ່ ມາຕຸ້ມມາໂຮມ. ບາງຄົນກໍໄປເຮັດກິນນຳທຸກຄົນເອີຍ ໄປຄົວໝູພຸ້ນເນາະ ເພາະວ່າເພິ່ນກໍ ເຈົ້າກວນເພິ່ນຊື້ໝູມານະ ໝູກໍໂຕໃຫຍ່ເຕີບເນາະທຸກຄົນ ຖືວ່າໃຫຍ່ຫັ້ນແຫຼະ ໂຕ 2 ລ້ານປາຍ. ແມ່ຄົວເພິ່ນກຳລັງຟັກເນື້ອໝູນະທຸກຄົນເອີຍ ເພິ່ນຊິເຮັດລາບເນາະ ວ່າມື້ນີ້ກໍກົງກັບມື້ວັນພະຫັດ ຄືບ້ານເຮົາກໍລ້ຽງບ້ານແຕ່ລະເທື່ອກໍມີແຕ່ວັນພະຫັດນີ້ແຫຼະທຸກຄົນເອີຍ ມັນເປັນມື້ສັນວັນດີເນາະ ກໍວ່າແມ່ນ. ໂອ້ ຄົນນີ້ກໍຖືວ່າຫຼາຍສົມຄວນທຸກຄົນເອີຍ. ທາງນັ້ນກໍເປັນໝໍ້ຕົ້ມນະທຸກຄົນ. ເພິ່ນຊິເຮັດຫຍັງ? ເພິ່ນຊິເຮັດລາບສຸກລາບດິບນຳບໍ່? ໂອ້ ເພິ່ນຊິເຮັດລາບສຸກລາບດິບນຳນະທຸກຄົນ. ໂທ້ ນີ້ເກືອບເຕັມຊາມແລ້ວນະນີ້ທຸກຄົນເອີຍ. ຊີ້ນໝູເພິ່ນສີກໄວ້ເນາະ. ໂທ້ ໝໍ້ຕົ້ມທຸກຄົນເອີຍ ຜູ້ ເຕັມໝໍ້ເລີຍນະ. ຄືເພິ່ນຕົ້ມພວກຊີ້ນ ຫຼືວ່ານ້ຳມັນ ມັນຕິດມັນ ຫຼືໜັງເນາະທຸກຄົນນີ້. ແລະອີກໝໍ້ນ້ອຍໂຕນີ້ກໍເຕັມ ໂອ້ ເອົາລົງ ເພາະວ່າເນື້ອໝູນີ້ມັນກໍໃຫຍ່ເນາະ ຊີ້ນມັນຫຼາຍຢູ່ແຫຼະ ເຖິງນ້ຳມັນເຖິງຫຍັງແຫຼະທຸກຄົນເອີຍ ເຕັມໝໍ້ເລີຍ. ໂອ້ ຊາວບ້ານເພິ່ນກໍກຳລັງກິນສະໜັ່ນຢູ່ນະທຸກຄົນເອີຍ ເພາະວ່າເພິ່ນປີ້ງຊີ້ນກິນເນາະ. ເອົາ ລຸຍ ລຸຍເປັນລຸຍເລີຍ. ເອົາ ທາງນັ້ນກໍຊອຍ ທາງນີ້ກໍຊອຍ. ໂອ້ ພາກັນກິນອີ່ມໜຳສຳລານເດ້ນະບາດນີ້. ບ່າວກຸ້ງກໍຊິຖ້າກິນລາບຊີ້ນກ່ອນທຸກຄົນເອີຍ ຈັ່ງຊິເດີນປ່າເນາະ. ນີ້ ງົວຄວາຍທີ່ຊາວບ້ານເພິ່ນເຮັດລົງມານະທຸກຄົນເອີຍ ຄືມາຄອບມາບອກເພິ່ນນັ້ນແຫຼະເນາະ ວ່າເຮົາມີງົວມີຄວາຍຈັກໂຕນີ້ ເພິ່ນເຮັດມາທຸກຄົນເອີຍ. ໃຫ້ມັນຢູ່ດີມີແຮງ ບໍ່ໃຫ້ເຈັບໃຫ້ເປັນຫຍັງ ບໍ່ໃຫ້ລົ້ມໃຫ້ຕາຍແຫຼະ ຄວາຍງົວເຮົາເນາະ. ນີ້ປະມານນີ້ທຸກຄົນເອີຍ ຫຼາຍເຕີບນະ ເພາະວ່າແຕ່ລະຄົນ ບາງຄົນກໍມີສອງສາມໂຕ ກໍເຮັດມາສອງສາມອັນ ບາງຄົນມີຫ້າໂຕ 10 ໂຕ ກໍເຮັດມາ 10 ໂຕທຸກຄົນເອີຍ. ມາຄອບມາບອກເພິ່ນນີ້ແຫຼະເນາະ ວ່າຊິໄດ້ກິນລາບໝູບ້ານທຸກຄົນເອີຍ. ບໍ່ໄດ້ກິນຊ້ຳ ເພາະວ່າເພິ່ນຍັງບໍ່ທັນແລ້ວເນາະ ເພິ່ນຍັງເຮັດຢູ່ນະ ເພາະວ່າເພື່ອເພິ່ນຊິເຮັດ ເພື່ອເພິ່ນຊິທຳພິທີແລ້ວ ກໍໃຊ້ເວລາພໍສົມຄວນທຸກຄົນເອີຍ ເປັນຊົ່ວໂມງ 2 ຊົ່ວໂມງພຸ້ນແຫຼະເນາະ. ແຕ່ວ່າບາງຫັ້ນພານທອງໂທມາລະ ວ່າເພິ່ນພ້ອມແລ້ວນະທຸກຄົນ ເພາະວ່າເພິ່ນເກັບເຄື່ອງເກັບຂອງ ເພິ່ນແລ້ວວຽກເພິ່ນແລ້ວເນາະ. ພິ່ນໂທມານຳນະ. ໄປ ບາດນີ້ທຸກຄົນເອີຍ ໄປຫາທີມງານເຮົາພຸ້ນແຫຼະ ເພື່ອຮອດຖຽງພັນໃຫຍ່ກໍຄືຊິສວຍເຕີບເລີຍທຸກຄົນເອີຍ. ຈະທ່ຽງພຸ້ນກໍບໍ່ຈັກເນາະ ນີ້ກໍປະມານ 10 ໂມງນະທຸກຄົນ. ຈະໄດ້ພໍ່ໃຫຍ່ຈ້ອຍ ໃສລະກະເປົາຫາ? ນີ້ບໍ່ກະເປົາເຈົ້າ? ໄປ. ໂອ້ ລູກສາວນີ້ ຊິພາກັນໄປໃສ ໄດ້ມາແຕ່ງໜ້າແຕ່ງຕາ? ບໍ່ໄດ້ໄປໃສ. ໂອ້ ໂອ້ ຜູ້ສາວບ້ານໂພນສູງນະນີ້ທຸກຄົນເອີຍ ສາວສ່ຳນ້ອຍເນາະ. ນີ້ກໍຫຼານສາວນະ ນີ້ກໍລູກສາວເນາະ ຄືລູກສາວພານທອງ ກໍລູກສາວບ່າວກຸ້ງຄືກັນ ເພາະວ່າເຮົາເປັນເພື່ອນກັນ ຫຼືວ່າເປັນສ່ຽວກັນແຫຼະ. ໂອ້ ຫຼານສາວ ເຖິງປານໃດລະຊິມີຂ່າວດີ ເປັນສາວໄດ້ເດ້ນີ້. ຮະ ໃກ້ລະບໍ່? ໂອ້ ເພິ່ນເຂີນ ບໍ່ປາກບໍ່ຕີງ ວັດໝ້ອຍ ວັດໝ້ອຍ. ໂອ້ ສາວສ່ຳນ້ອຍນະທຸກຄົນນີ້ ສ່ຳນີ້ກຳລັງແບບວ່າ ກຳລັງມັກໄປຫຼິ້ນໄປທ່ຽວເດ້ນີ້ ເພາະວ່າກໍບໍ່ຄ່ອຍຢູ່ບ້ານນະນີ້ ຜູ້ສາວສ່ຳນ້ອຍນີ້ ໄປເດີນີ້. ແມ່ນບໍ່ລະລູກສາວ? ບໍ່ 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 ຈະໄດ້ມື້ໃດກໍຄືຍັງບໍ່ເຫັນຢູ່ເຮືອນ. ບໍ່ໄດ້ໄປ ເນາະ ບໍ່ໄດ້ໄປບໍ່ ໝັ້ນໃຈນະ. ໂອ້ ລູກສາວພານທອງນີ້ເຮັດໄປລອຍຢູ່ໄດ໋ທຸກຄົນເອີຍນີ້. ໂອ້ ໄປເດີນປ່າບັດນີ້ເຮົາ ມົວແຕ່ຫຍອກສາວສ່ຳນ້ອຍຫຼາຍ ບໍ່ໄຫວເດ້ນີ້ ໝູ່ຖ້າລະນີ້. ໂອ້ ເຂົ້າໃຜລະນີ້? ເຂົາເອົາໄປສີ. ໂອ້ ບໍ່ແມ່ນເອົາໄປກິນທັງຄູ່ເລີຍ ຫຼືວ່າຊິເອົາໄປກິນທັງຄູ່ ເອົາໄປໄວ້ໂຮງສີແມ່ນບໍ່ນີ້? ໂອ້ ນ້ອງໝາກໍມີທຸກຄົນເອີຍ ສາມໂຕເນາະ ຄືໝາພານທອງເພິ່ນ. ໄປບັດນີ້ທີມງານເຮົາ ງານເຂົ້າແລ້ວທຸກຄົນເອີຍ ກຳລັງມາຮອດຫົວຂົວນີ້ເນາະ. ຮອດຂົວທາງໄປດ່ານນ້ອຍນະ ຫຼືວ່າທາງໄປຄຳເຕີຍ. ລົດໄຖເພແລ້ວທຸກຄົນ ບໍ່ຈັກຫຼາຍອະ ຈັກມັນເປັນຫຍັງເນາະ ເພາະວ່າພານຕ້ອມເພິ່ນຂີ່ລົດຈັກມາເບິ່ງຫັ້ນນະ ເພິ່ນກໍເບິ່ງໃຫ້ ເພິ່ນວ່າປ້ຳມັນຕາຍທຸກຄົນເອີຍ. ເອົາຈັ່ງໃດລະນີ້ ຍົກເຂົ້າຖຽງບໍ່? ໂອ້ຍ ເຈົ້າເຮັດຈັ່ງໃດ ເຈົ້າມາຂັບລົດເທື່ອດຽວນີ້ກໍ ຂັບເທື່ອດຽວກໍ ມາເພຊ້ຳ ເພຊ້ຳ. ໂອ້ຍ ພານເປົ່າບໍ່ໄດ້ເລື່ອງແນ່ໆນີ້. ໄປໆໆ ເອົາ ຍົກເຂົ້າໄວ້ກ່ອນບັດນີ້. ກັນຍົກລົດຊ່ອຍກັນທຸກຄົນເລີຍບັດນີ້. ແຫຼະ ເຂົາບອກຖ້າຂ້ອຍ ຖ້າຂ້ອຍກ່ອນ. ເປັນນຳເຈົ້າບໍ່ໄປນຳແລ້ວ ຂ້ອຍລະໂທຫາເຈົ້າແຕ່ເຊົ້າ. ໂອ້ໂຫ ໄປ ເອົາເຂົ້າໄວ້ຖຽງນີ້ແຫຼະ ໃຄດອກຖຽງຄົນຕົວເອງເນາະ. ເປັນຈັ່ງໃດ ຊິໄດ້ໄປຢູ່ບໍ່ມື້ນີ້? ຈັ່ງວ່າແລ້ວ ມັນລົດກັນລົດຕາຍບາດນີ້. ໂອ້ ມາຕາຍ ມາຕາຍກາງທາງເນາະ. ໂອ້ ພໍ່ໃຫຍ່ຈ້ອຍກຳລັງຊິໄປນຳອີກນະນີ້ ເພາະວ່າເພິ່ນບໍ່ໄດ້ໄປຫຼາຍຖ້ຽວລະ. ໂທຫາພານໃຫຍ່ຢູ່ ແຕ່ວ່າເພິ່ນຂຶ້ນໄປກ່ອນ ພານໃຫຍ່. ຖ້າເບິ່ງກ່ອນຊະ ຖ້າວ່າບໍ່ໄດ້ນີ້ ຈຳເປັນຊິໄດ້ເມືອເອົາລົດຈັກເດ້ເນາະ. ໃຫ້ພານຕ້ອມແດ່ລາກສາມພາບຫົວເມືອເອົາລົດຈັກ. ໂອ້ ຫັ້ນແຫຼະ ວ່າຄັນເຂົາບໍ່ໄດ້ມາຫັ້ນກໍດີ ຈັກຊິໄດ້ໄປໄດ້ນີ້. ໂອ້ ວ່າຊິເຊົ້າຍາມໃດກໍຊິເພນແລ້ວນີ້ ຊິ 11 ໂມງແລ້ວ. ເຮົາຕຽມເຄື່ອງພຸ້ນ ແຕ່ 5 ໂມງເຊົ້າ. ໂອ້ໂຫ ວ່າແລ້ວໃຫ້ຖ້າຂ້ອຍກ່ອນ. ຂ້ອຍກໍວ່າຊິຖ້າເຈົ້າເດ້ ເຫັນບໍ່ ຂ້ອຍໂທຫາເຈົ້າ. ຂ້ອຍວ່າຜູ້ໃດຊິໄປຜູກແຂນເຂົາມື້ນີ້ ທີແລກເຂົາເວົ້າຜູກແຂນ. ຕູ້ຈ້ອຍເອີຍ ລົດມາແລ້ວເດີ. ໂອ້ ຕູ້ຈ້ອຍນີ້ຄືຊິບໍ່ໄດ້ນອນບໍ່ຈັກຄືນນີ້ ຄືຫິວນອນ ເພິ່ນຍັງນອນຢູ່. ລຸກ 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 ພໍ່ໃຫຍ່ ລົດມາແລ້ວຫາ ເຂົາໄປປ່ຽນລົດມາໃໝ່ແລ້ວນີ້. ໄປເອົາລົດພານໃຫຍ່ມານີ້ ລົດຄັນນີ້ນີ້ ຄືວ່າບໍ່ລອດເດີທຸກຄົນເອີຍ. ຖືກນ້ຳມັນປົນນະ ເພາະວ່າພານທອງເພິ່ນເອົາມາໃສ່ສອງຂວດມື້ເຊົ້ານີ້ ນ້ຳມັນປົນ ເພາະວ່າມັນປົນນ້ຳມັນເບັນຊິນເນາະ ຫຼືວ່າແອັດຊັງຫັ້ນແຫຼະ. ໂອ້ ຊິໄດ້ຈອດຖິ້ມປະໄວ້ນີ້ແຫຼະ ລົດຄັນນີ້. ຜູ້ບ່າວເປົາໄປເອົາລົດພານໃຫຍ່ມາດະ ເຮົາຊິເອົາລົດພານໃຫຍ່ໄປພຸ້ນແຫຼະ ໄປຖຽງພຸ້ນແຫຼະທຸກຄົນເອີຍ ໄປຈອດໄວ້ຢູ່ພຸ້ນ. ເພາະວ່າພານໃຫຍ່ເພິ່ນເດີນກ່ອນນະເນາະ ເພິ່ນໂທບອກວ່າເພິ່ນໄປກ່ອນ ເພາະວ່າເພິ່ນຖ້າເຮົາກະ ເພື່ອເຮົາຊິໄດ້ໄປນີ້ ຄືເວົ້າແຫຼະ ເພນນະທຸກຄົນ. ຫຼືວ່າໃກ້ຊິທ່ຽງແລ້ວເນາະນີ້ 11 ໂມງ ໃກ້ຊິ 12 ໂມງແລ້ວ. ເດີນທາງຕໍ່ທຸກຄົນເອີຍ ນີ້ ຂຶ້ນໄດ້ຢູ່ຕິຂົວບາດນີ້. ບາງຢ່າງນີ້ຂຶ້ນຂົວບໍ່ໄດ້ນະ ລົດດັບຄາຂົວເລີຍ. ຮອດເຮືອນພານໃຫຍ່ແລ້ວທຸກຄົນ. ນີ້ຄືລົດໄຖເພິ່ນທີ່ໄປຮັບເອົາເຮົາເບິ່ງຫັ້ນນະ. ແລ້ວກໍມີແຕ່ພວກເຮົາຊິຍ່າງໄປບາດນີ້ ຍ່າງຂຶ້ນເທິງພຸ້ນແຫຼະເນາະ. ເພາະວ່າພານທອງເພິ່ນວ່າມີລົດຈັກສອງຄັນນະຢູ່ເທິງ ຄືລົດເພິ່ນແດ່ຄັນໜຶ່ງ ແລ້ວກໍລົດບ່າວສັນຍາເນາະ. ໝູ່ເຮົາຊິຂີ່ລົດຈັກໄປບາດນີ້ ລົດຈັກຈອດຢູ່ເທິງຫຼັງພູພຸ້ນ. ເອົາ ມາຮອດບ້ານຄຳເຕີຍແລ້ວເນາະ. ໂອ້ ທີມງານເຮົາຍ່າງກ່ອນນະ. ໂອ້ ແດດອອກແລ້ວທຸກຄົນເອີຍ ແດດເລີ່ມແຮງແລ້ວບາດນີ້. ເພາະວ່າເບິ່ງຫັ້ນກໍຍັງຄຶ້ມຢູ່ເນາະ. ຕອນນີ້ມັນແດດອອກຢູ່ແລ້ວ ເພາະວ່າມັນໃກ້ຊິບ່າຍໂມງແລ້ວທຸກຄົນເອີຍ 2 ໂມງປາຍແລ້ວເນາະ. ໂອ້ ທີມງານເຮົາຍ່າງກ່ອນນະ ພໍ່ໃຫຍ່ຈ້ອຍກັບບ່າວເປົາ ສ່ວນພານທອງພຸ້ນ ເພິ່ນໄປກ່ອນໝູ່ນະ ທາງໜ້າພຸ້ນ ກັບນ້ອງໝາອີກສີ່ໂຕເນາະ. ຂຶ້ນມາຮອດເທິງພູແລ້ວທຸກຄົນເອີຍ ແຕ່ກໍຍັງບໍ່ທັນຮອດຫຼັງມັນເນາະ. ໂອ້ ຮ້ອນຂະໜາດ. ນັ່ງພັກຜ່ອນລໍຖ້າທີມງານກ່ອນທຸກຄົນ ເພາະທີມງານເຮົາກະຍັງມາຕາມຫຼັງ ຍັງບໍ່ທັນຮອດເນາະ. ພັກຜ່ອນຈັກ 10 ນາທີກ່ອນທຸກຄົນເອີຍ ຄ່ອຍຍ່າງຕໍ່ເນາະ. ໂອ້ ຊ່ວງນີ້ບໍ່ໄຫວວ່າ ເດືອນ 6 ນີ້ ກຳລັງຮອດເດືອນ 6 ນະທຸກຄົນເອີຍ ກຳລັງເລີ່ມຕົ້ນເດືອນ 6 ເນາະ. ອາກາດກໍຍັງຮ້ອນເອົ້າຄືເກົ່າ ເພື່ອຊິຮອດລະດູຝົນພຸ້ນ ຈັກວ່າເດືອນ 7 ພຸ້ນ ບໍ່ຈັກຝົນຊິຕົກອີກເນາະ. ຄັນຕົກກໍຊິຕົກບໍ່ແຮງປານໃດດອກຊ່ວງນີ້ ຊິຕົກມາເປັນຊ່ວງເປັນຊ່ວງເນາະ. ພໍ່ໃຫຍ່ຈ້ອຍກໍກຳລັງມາ ໂອ້ ຄືຊິເມື່ອຍຄັກ. ມານັ່ງ ມານັ່ງພັກຜ່ອນກ່ອນພໍ່ໃຫຍ່. ໂອ້ຍ ຮ້ອນເນາະ ໂອ້ຍ ເມື່ອຍ ເມື່ອຍຄັກແມ່ນບໍ່? ໂອ້ ເຫື່ອຖ້ວມຕົວເລີຍພໍ່ໃຫຍ່ຈ້ອຍເຮົາ. ເອົາ ນັ່ງພັກຜ່ອນກ່ອນ ຮ້ອນຂະໜາດເນາະ. ໂອ້ ສຸດຍອດເລີຍວ່າ ຄະແນນ ແຕ່ມັນກໍຍັງມີລົມຢູ່ໜ້ອຍໜຶ່ງ. ເປັນຈັ່ງໃດ ຮ້ອນຢູ່ບໍ່? ຮ້ອນຢູ່ບໍ່? ຮະ? ຮ້ອນບໍ່? ຮ້ອນ ຮ້ອນຄັກເນາະ. ໂອ້ ກຳລັງຂຶ້ນຟາກພູ. ກຳລັງຮອດຟາກພູນີ້ ເພື່ອຊິຮອດຖຽງນີ້ ຫ້ວຍ ໄດ້ເຊົາເມື່ອຍຫຼາຍເທື່ອເຕີບເດ້ເນາະ. ຫຼາຍເທື່ອເຕີບແຫຼະ. ທີມງານເຮົາກໍພາກັນມາຮອດຫຼັງພູແລ້ວທຸກຄົນເອີຍ. ມີແຕ່ວ່າໝູ່ເຮົາຊິໄປຂຶ້ນລົດຈັກຢູ່ທາງໜ້າພຸ້ນເນາະ ເພາະວ່າລົດຈັກບ່າວສັນຍານີ້ ທີມງານຈອດໄວ້ທາງໜ້ານະທຸກຄົນ. ເພາະວ່າຜູ້ເພິ່ນມາຊຸດກ່ອນນີ້ ຜູ້ເພິ່ນໝານເນາະ ຄືໝານໝູໂຕໜຶ່ງທຸກຄົນເອີຍ ອອກເບີ 70 ໂລເນາະ. ພານປ່ານະເປັນຄົນທັບໄດ້ທຸກຄົນເອີຍ. ແຕ່ວ່າບ່າວກຸ້ງກໍບໍ່ໄດ້ມານຳເຂົາເຈົ້າດອກ ເພາະວ່າຊ່ວງນັ້ນກໍຍັງເປັນເທດສະການສົງການຢູ່ເນາະ. ເຮົາກໍຍັງຢູ່ບ້ານທຸກຄົນ ເພາະວ່າກໍມີວຽກຫຼາຍຢ່າງເນາະ ມີພາລະກິດຢູ່. ເຮົາກໍເມືອບ້ານນີ້ເນາະ ເມືອຫັ້ນແຫຼະ ສົມພໍ່ສົມມາ ເຖົ້າພໍ່ເຖົ້າແມ່ ແລ້ວກໍເຮົາກໍບໍ່ທັນສະດວກທຸກຄົນເອີຍ ກໍເລີຍບໍ່ໄດ້ມານຳໝູ່ ກໍເລີຍບໍ່ໄດ້ມານຳໝູ່ຊ້ຳນະ. ມີແຕ່ເທື່ອນີ້ເຮົາຂຶ້ນມາ ກໍບໍ່ຮູ້ວ່າຊິໝານຫຼືບໍ່ເນາະ. ພຸ້ນແຫຼະ ໄປຂຶ້ນລົດທາງໜ້າທຸກຄົນບາດນີ້. ມາຮອດລົດຈັກແລ້ວທຸກຄົນເອີຍ ບາດນີ້ເຮົາຊິຂີ່ລົດຈັກໄປນະບາດນີ້. ນີ້ ລົດຈັກສອງຄັນເນາະ ຄືພານທອງເພິ່ນຊິຂີ່ກັບພໍ່ໃຫຍ່ຈ້ອຍນະ ສ່ວນເຮົາຊິຂີ່ກັບບ່າວເປົາທຸກຄົນເອີຍ ຫຼືວ່າພານເປົາເນາະ. ໂອ້ ຈັກຊິຮອດໃສໄດ້ຂີ່ລົດຈັກນີ້ກໍດີ ທາງກໍຍາກແລ້ວນີ້. ເອົາ ຄ່ອຍໄປຄ່ອຍມານີ້ແຫຼະ. ພ້ອມແລ້ວບໍ່ບາດນີ້ພານເປົາ? ໂອ້ຍ ພ້ອມແລ້ວ ພ້ອມເນາະ ພ້ອມແລ້ວ ໄປ ໄປ ໄປລຸຍ. ອັນຕະລາຍຂະໜາດ ຫົນທາງກໍຍາກເນາະ ຂີ່ລົດຈັກເຂົາບໍ່ເຄີຍຂີ່ ກຳລັງຄັ້ງແລກເດ້ນີ້. ແມ່ນ ເອົາລົດບ່າວສັນຍາຄັ້ງແລກເລີຍ. ໄປ ໄປ ເພື່ອຊິຮອດຖຽງ ຢ້ານມັນຄ່ຳເນາະ. ມາຮອດຫ້ວຍລະຫັງແລ້ວທຸກຄົນເອີຍ. ໂອ້ ຂີ່ລົດຈັກມາເນາະ. ໂອ້ ທີມງານເຮົາກຳລັງເອົາລົດລົງມາເນາະ. ເຮົາຍ່າງລົງມາຮອດກ່ອນນະທຸກຄົນ. ໂອ້ ລົດນີ້ຖອຍຫຼັງກໍເປັນເວີຍ ລົດຈັກນີ້. ໂອ້ ມີເກຍຖອຍອີກ ຄັກແລ້ວລົດບ່າວສັນຍານີ້. ຊິຂຶ້ນໂນນມີການຖອຍຫຼັງອີກ. ເອົາ ຄວັນເປັນຄວັນແລ້ວນີ້. ເຮັດບືນຄ້ອຍຫ້ວຍລະຫັງ ຊິໄຫວຫຼືບໍ່ໄຫວ? ເອົາ ໂອ້ ຂຶ້ນໄດ້ເສີຍເວີຍ. ເກັ່ງ ເກັ່ງ ເກັ່ງ. ມາຮອດຖຽງແລ້ວທຸກຄົນເອີຍ ບາດນີ້. ໂອ້ ທຸລັກທຸເລຫຼາຍເຕີບເນາະ ບ່າວເປົາເນາະ. ແນ່ໆໆ ພານທອງກໍດີ. ແໝ ຢາກລອງລົດໃໝ່ເດີ ລອງລົດເກົ່ານີ້. ໂອ້ ນ້ຳມັນເຈົ້າຫຼາຍເນາະ ຂວດລະແສນພຸ້ນນ້ຳມັນ. ໄປ ໂອ້ ໄປເດ້ຢູ່ຖຽງນີ້. ໂອ້ ເພິ່ນມາກ່ອນນີ້ຫວາ ພານແອ. ໂອ້ ມາຮອດເທິງແລ້ວບໍ່? ໂອ້ຍ ຍັງບໍ່ທັນເຖິງປານໃດນະ. ໂອ້ ມາ ສະບາຍດີ ສະບາຍດີ. ສະບາຍດີ. ໂອ້ ບໍ່ໄດ້ຮ່ວມງານກັນເຖິງເຮົາ. ເອົາ ມາຮ່ວມງານກັນອີກຄັ້ງບາດນີ້. ໂອ້ ຈັ່ງໃດເນາະ ນຳຕາມຢູ່ພຸ້ນ ຫົວໜ້າໃຫຍ່ເດ້ນີ້. ຫຼືວ່າຫົວໜ້ານ້ອຍກໍບໍ່ໄດ້ເນາະ ຄືຫົວໜ້າໃຫຍ່ບໍ່ຢູ່. ເມື່ອຍບາດແດດ. ຍ່າງມາຮອດເທິງແລ້ວບໍ່? ເຊົ້າຢານີ້. ໂອ້ ກິນເຂົ້າເຊົ້າຢານີ້. ບໍ່ ເຈົ້າຂຶ້ນມາປະມານຈັກໂມງ? ໂອ້ຍ 8 9 ໂມງພຸ້ນແຫຼະ. ໂອ້ ນີ້ກໍໄດ້ແລ້ວ ບ່າຍ 2 ບ່າຍ 3 ເນາະ. ແມ່ນ. ມາຮອດນີ້ ພໍ້ບໍ່ລະຫົວໜ້າໃຫຍ່ຈະມາ? ໄປແລ້ວນະ ບໍ່ພໍ້ ບໍ່ພໍ້ໃຜຊ້ຳເນາະ. ໂອ້ ພານປ່າເພິ່ນຢູ່ນີ້ນະ ກັບຫົວໜ້າໃຫຍ່ນີ້. ພານໃຫຍ່ມານຳຫຼັງກໍບໍ່ພໍ້ເພິ່ນຊ້ຳທຸກຄົນເອີຍ. ມາຮອດຖຽງກໍບໍ່ພໍ້ຫົວໜ້າກັບພານປ່າ ພໍ້ແຕ່ວ່າຜົນງານເພິ່ນນີ້ແຫຼະທຸກຄົນເອີຍ. ນີ້ຄືເພິ່ນໝານຕົວແລນເນາະ ຫຼືວ່າແມງກາກ. ໂອ້ ໃຫຍ່ນະທຸກຄົນເອີຍ ຖືວ່າໃຫຍ່ເຕີບເນາະ. ສອງອັນນະນີ້ ຫຼືວ່າສອງແຕ້ມນີ້. ຖືວ່າຜົນງານຂອງເພິ່ນກະພໍໄດ້ຢູ່ໄດ້ກິນຢູ່ດອກນີ້. ຖືວ່າຜູ້ເພິ່ນຢູ່ສອງຄົນກໍດີ. ພຸ້ນແຫຼະ ເພິ່ນໄປຫາຄົວ ພານ້ອງໝາອອກໄປຫາຄົວ ຍັງບໍ່ທັນມາ. ຄືຕອນແລງພຸ້ນແຫຼະເນາະ ເພື່ອເພິ່ນຊິມານີ້. ຕອນແລງໆພຸ້ນແຫຼະ. ໂອ້ ປະມານຊ່ວງ 4 5 ໂມງພຸ້ນເນາະ. ນີ້ມາແລ້ວ. ໂອ້ຍ ພານປ່າກໍມາແລ້ວບາດນີ້. ແມ່ນ ຈັ່ງໃດ? ຮະ? ໝານຢູ່ບໍ່ໄປຄົວ? ມື້ນີ້ບໍ່ໝານພໍແຕ້ມ. ບໍ່ໝານພໍແຕ້ມເລີຍເນາະ. ໝານແຕ່ວານນີ້ສີ່ ມື້ຊືນສີ່. ໂອ້ ແປດ ໂອ້ ຈະໝານແປດຫົວລວມໆແລ້ວນີ້. ແມ່ນ ອັນທີ່ວ່າແລ່ນໄດ້ລະ. ເອີ ແມງກາກຫະ. ແມ່ນ. ໂອ້ ຫົວໜ້າໃຫຍ່ເດ້ລະ. ເລາະລຳກະຕິນພຸ້ນ. ໂອ້ ຈະມາກ່ອນເນາະ. ມາປາເພິ່ນຕິແຫຼະ. ໂອ້ ແມ່ນແລ້ວ ນີ້ມັນກະຊິຄ່ຳແລ້ວເນາະ ຕົກແລງນະ. ແມ່ນ. ເອົາ ບໍ່ເປັນຫຍັງນາຍພານເອີຍ ຖືວ່າບໍ່ໝານກະຫາໃໝ່. ເອີ ໄປເນາະ ເຊົ້າເຮົາຕ້ອງໝານ. ແມ່ນ ເພາະວ່າເຮົາມາຫາ ມັນຕ້ອງມີຈັກບາດທີ່ເຮົາໝານເນາະ. ຖືກຕ້ອງ. ຂ້ອຍກະບໍ່ແລະ ບາດຊິຢາມກັບລາກັບພານທອງ ແລ້ວກະຊິເລາະແດງເລີຍ. ເອີ ເອົາ ໄປບໍ່ເຊົ້າເຮົາຕ້ອງໝານນະ. ແມ່ນ. ໂອ້ ລືມຖາມ ເຈົ້າບໍ່ຈັດໝາກ 70 ໂລວ່າງຫັ້ນນີ້? ແມ່ນ. ໂອ້ ເຈົ້າເພາະຢູ່ໃສລະ? ເພາະຢູ່ພຸ້ນ ທາງໄປຖ້ຳອາລາງ. ໂອ້ ເຈົ້າໄປນັ່ງຕົ້ນໝາກໄມ້ ບໍ່ໄດ້ໄປລັດແດງ? ບໍ່ໄດ້ນັ່ງແຫຼະ ເຍືອງຕະຫຼອດ ໄຕ່ຕາເລີຍ. ໂອ້ ໄຕ່ຕາເນາະ ກາງຄືນນີ້ເນາະ. ແມ່ນ. ປາ ຄິດວ່າຢາກທັບ ຄັນບໍ່ໄດ້ທັບຄືຊິບໍ່ມາ ກໍໄດ້ທັບຈົບເຈື່ອ. ເອີ ເພາະປະມານຈັກໂມງລະ? ປະມານ 12 ໂມງ. 12 ໂມງກາງຄືນ? ແມ່ນ. ໂອ້ ເຈົ້າກໍໄດ້ທັບ 12 ໂມງກາງຄືນ. ລົ້ມກັບບ່ອນບໍ່ ຫຼືຈັ່ງໃດ? ຈິງແລ້ວລົ້ມກັບບ່ອນ. ໂອ້ ແຕ່ວ່າຂ້ອຍບໍ່ຢາກໃຫ້ລົ້ມ ຂ້ອຍກໍເລີຍເອົານ້ອງໝານີ້ໄປຈັດການໃຫ້. ໂອ້ ເຈົ້າທັບແລ້ວມັນໄປເລີຍບໍ່ດຽວນີ້? ບໍ່ ຂ້ອຍປາມັນນອນ ນອນເຊົາເມື່ອຍແລ້ວມັນກໍລຸກຂຶ້ນ ມັນໄປເລີຍ. ເຈົ້າກໍບໍ່ໄດ້ນຳເນາະ ເພາະວ່າກາງຄືນ. ເຈົ້າກັບມາຕອນເຊົ້າເນາະ ຈັ່ງໄດ້ພານ້ອງໝາໄປນຳ. ທີ່ຈິງຂ້ອຍຄິດວ່າມັນລົ້ມ. ແມ່ນແຫຼະ. ຈັກບາດນະທັບ? ຈິງແລ້ວມັນຖືກອີ່ຫຼີບາດດຽວ. ໂອ້ ແຕ່ວ່າຊ້ຳມັນສອງ ມັນ ໂອ້ ໂອ້ ແຕ່ວ່າຖືກຄັກໆ ຄັນບາດດຽວເນາະ. ແມ່ນ. ໂອ້ ຖືວ່າເຈົ້າກໍໝານສອງ ອັນນັ້ນ ສອງແຕ້ມລຽນຕິດກໍວ່າເດ້ເນາະ. ແມ່ນ ເພາະວ່າຊຸດກ່ອນເຈົ້າກໍໝານເດ້. ແມ່ນ ທີ່ຈິງຫັ້ນມັນສາມຜູ້ໃດຂ້ອຍຍິງ. ໂອ້ ໂອ້ ໂຕ ຊຸດນັ້ນເນົ່າເນາະ. ໂຕໝູ່ຂ້ອຍໄປນຳຫາມັນເນົ່າຫັ້ນເນາະ. ແມ່ນ. ເອີ ຂ້ອຍຍິງໂຕນັ້ນຕຳອິດ ໂຕທີສອງຂ້ອຍໄດ້ ຂ້ອຍກໍເອົາລົງເມືອເລີຍ. ໂອ້ ບໍ່ໄດ້ນຳໂຕນັ້ນເດ້. ເອີ ພໍດີມັນເນົ່າໂຕໜຶ່ງເນາະ. ແມ່ນ. ເອົາ ບໍ່ເປັນຫຍັງ ຫາໃໝ່ບັດນີ້. ໂອເຄ ມັນໝານຢູ່ແລ້ວ. ມາຮອດທ່ຽງກະພັກຜ່ອນບໍ່ທັນເທົ່າໃດທຸກຄົນເອີຍ ພາກັນອອກລັດແດງກ່ອນ. ຄືມື້ນີ້ເຮົາກະໄປກັບພານທອງນະ ໄປຫາລັດແດງ ແລ້ວກະຫາເບິ່ງແມງກາກນຳເນາະ ເພາະວ່າເຮົາເອົານ້ອງໝາໄປນຳ. ນີ້ກະຄ່ຳແລ້ວທຸກຄົນເອີຍ ປະມານ 4 ໂມງປາຍແລ້ວເນາະ. ນັ້ນແຫຼະ ໄປເບິ່ງນຳກັນທຸກຄົນເອີຍ ວ່າຊິພໍ້ຢູ່ບໍ່ແມງກາກ ຫຼືຈັ່ງໃດເນາະ. ຍ່າງມາໄກແລ້ວທຸກຄົນເອີຍ ກະຍັງວ່າບໍ່ທັນພໍ້ຫຍັງເນາະ ຖືວ່າຍັງບໍ່ທັນໄດ້ໝານຫຍັງນະ. ເຮົາພານ້ອງໝາອອກມາລັດແດງ ແລ້ວກະມາຫາຂົວເລີຍເນາະ ກະມາຢາມກັບຫຼັກທຸກຄົນເອີຍ. ກັບຫຼັກພານທອງກະຖືວ່າກະບໍ່ທຳງານ ບໍ່ມີເຫດການຫຍັງທຸກຄົນເອີຍ. ນັ່ງພັກຜ່ອນກ່ອນຈັກໜ້ອຍໜຶ່ງ ມີແຕ່ວ່າພວກເຮົາຊິເລາະກັບທັບມາຫາພຸ້ນແຫຼະ ທີມງານຢູ່ທັບ ເພາະວ່ານີ້ມັນກະຄ່ຳນະທຸກຄົນເອີຍ ປະມານ 5 ໂມງກວ່າແລ້ວເນາະ ໃກ້ຊິ 6 ໂມງແລ້ວ. ເພາະວ່າຖ້າເຮົາເມືອຄ່ຳກວ່ານີ້ມັນຊິມືດນະ ເຮົາບໍ່ໄດ້ຖືໂຄມ ມັນຊິບໍ່ເຫັນຮຸ່ງທາງເມືອທຸກຄົນເອີຍ. ໄປລັດແດງກັບພານທອງກະຖືວ່າບໍ່ໝານຫຍັງທຸກຄົນເອີຍ ໄປເມື່ອຍຊື່ນະ ຍ່າງຮອບເບິດທີບເນາະ. ກັບມາຮອດທ່ຽງແລ້ວບາດນີ້ ໂອ້ ເພື່ອຊິຮອດກະຈົນຄ່ຳ. ໂອ້ ພໍ່ໃຫຍ່ຈ້ອຍເພິ່ນກະທຳໜ້າທີ່ອີກແລ້ວ ເພາະວ່າແຖວນີ້ເພິ່ນມານຳນະທຸກຄົນ ເພິ່ນກະທຳໜ້າທີ່ເປັນແມ່ທັບ ປ່ຽນເບົາກຸ້ງເນາະ ຫຼືວ່າປ່ຽນເຮົານີ້ແຫຼະ. ທີມງານເຮົານີ້ກະຄືຊິອອກໄປລັດແດງນຳນະ ເພາະວ່າມັນຄ່ຳນະເນາະ. ມາຮອດທັບແລ້ວກະທີມງານເຮົາກະມາແລ້ວນະທຸກຄົນເອີຍ ຄືຫົວໜ້າໃຫຍ່ເພິ່ນມາແລ້ວເນາະ. ເພິ່ນກະໝານທຸກຄົນເອີຍ ເພິ່ນໝານອັນນັ້ນແມງກາກໂຕໜຶ່ງ ຫຼືວ່າແມງລາຍຫັ້ນແຫຼະ ເພາະວ່າຕອນນີ້ພານປ່າເພິ່ນເຜົາຢູ່ເນາະ. ຫົວໜ້າເຮົາວ່າຊິເຮັດຈ້ຳກິນທຸກຄົນເອີຍ ມີແຕ່ວ່າກັບເຂົ້າແລງເຮົານີ້ແມ່ນຊິກິນຈ້ຳແຫຼະ ຈ້ຳແມງລາຍ ຫຼືແມງກາກເດ້ທຸກຄົນເອີຍ. ເພາະວ່າເຮົາມານີ້ກະຍັງຖືວ່າເຮົາຄ່ຳນະ ກະຍັງບໍ່ທັນໝານຫຍັງເນາະ ຄືໄປລັດແດງກັບພານທອງ ກະຄືວ່າຫັ້ນແຫຼະ ກະຍັງບໍ່ທັນໝານຫຍັງ. ມີແຕ່ວ່າກິນເຂົ້າກິນນ້ຳແລ້ວ ມື້ແລງບາງເທື່ອເຮົາຊິອອກໄປໄຕ່ຕານະທຸກຄົນ ຄັນບໍ່ເມື່ອຍເນາະ ວ່າຊິໄປກັບພານທອງຫັ້ນແຫຼະ. ນີ້ແມງລາຍທີ່ຫົວໜ້າໃຫຍ່ເຮົາໝານມາທຸກຄົນເອີຍ ໂອ້ ໃຫຍ່ສົມຄວນນະ. ໂອ້ ນີ້ກົກຫາງ ກາງຫາງນະນີ້ ກາງຫາງນີ້ກະຍັງໃຫຍ່ເນາະ. ໂອ້ ໂທ້ ໂອ້ ຊິໄດ້ເມນູແຊບໆອີກແລ້ວ ທີມງານຄົນຫາກິນເຮົາ. ໄຄແນ່ແຕ່ວ່າຫົວໜ້າໃຫຍ່ເພິ່ນຢູ່ເທິງ ເພິ່ນກະໝານມາເນາະ ເພາະວ່າເຮົາກະຍັງບໍ່ທັນໝານຫຍັງຄືເວົ້າຫັ້ນແຫຼະ. ນີ້ ປີ້ງແມງກາກທຸກຄົນເອີຍ ນີ້ ປີ້ງແລ້ວກະຊິເອົາໄປກ້ອຍນະ ຫຼືວ່າໄປເຮັດຈ້ຳເນາະ. ໂອ້ ໂຕນີ້ກະຖືວ່າບໍ່ໃຫຍ່ປານໃດ ໄດ້ສອງຫີບພໍດີທຸກຄົນເອີຍ. ເພາະວ່າທີແລກທີມງານວ່າຊິເຮັດຈ້ຳແມງລາຍກິນເນາະ ແຕ່ວ່າແມງກາກມັນກະລົ້ມອີກນະໂຕໜຶ່ງ ທີ່ຫົວໜ້າໃຫຍ່ເພິ່ນໝານມາມື້ກ່ອນ ເພິ່ນເລີຍປ່ຽນແຜນວ່າຊິເຮັດແມງກາກກິນບາດນີ້. ແມງລາຍເອົາຂຶ້ນຮ້ານໄວ້ທຸກຄົນເອີຍ. ນີ້ ເນື້ອແມງກາກເນາະ ເຮົາເນາະ ຍ່າງແລ້ວທຸກຄົນເອີຍ ມີແຕ່ຊິເອົາມາສີກແລ້ວກ້ອຍເນາະ ຫຼືວ່າເຮັດຈ້ຳຫັ້ນແຫຼະ. ນີ້ກະຊິປະມານນີ້ນະ ເພາະວ່າກະໂຕບໍ່ໃຫຍ່ປານໃດເນາະ. ບໍ່ມັກແນວນີ້ ບໍ່ມັກໂຕໃດແຈ້ງໆຊັດໆ. ຂ້ອຍຊະມາມັກແທ້ແນວແຈ້ງໆນີ້ ເປີດຂຶ້ນແຈ້ງປັບໂລດ. ໂອ້ ຄັກເວີຍ. ເຮົາ ເຮົາແຮ່ງມັກແຈ້ງກວ່ານີ້ ເປີດເຂົ້າໄປເຫັນຮອດປ່າຫຍ້າຄາພຸ້ນແຮ່ງຄັກ ປ່າຫຍ້າຄາໂຄກໆພຸ້ນເນາະ ຕົວນັ້ນແຮ່ງຄັກເດ້ຕົວນັ້ນ ໂອ້ຍ ປ່າຫຍ້າຄາມັນມີອັນນັ້ນໃດ ມີຫຍັງ ມີໜ້ານົກຂີ້ ໂອ້ ແນວນັ້ນບໍ່ ກາງເວັນພຸ້ນມັນເກັບລາຍລະອຽດຄັກ ຊ່ວງເປັນມຸມມືດມຸມຫຍັງໄປຊັ້ນ ມາກໍຈະເກັບລາຍລະອຽດ ເກັບທຸກຮູຂຸມຂົນຕົວບໍ່ ອ່ະ ນີ້ກໍຄືຕົ້ມເຄື່ອງໃນນະທຸກຄົນ ຕົ້ມເຄື່ອງໃນແມງລາຍເນາະ ທີ່ຫົວໜ້າໃຫຍ່ເຮົາໝານມາ ໂອ້ ເຕັມໝໍ້ເລີຍນະທຸກຄົນ ນີ້ແຫຼະ ນີ້ກໍຊິເປັນອີກຢ່າງໜຶ່ງເນາະ ຄືກັບເຂົ້າເຮົາ ກໍຊິມີຕົ້ມ ແລ້ວກໍມີກ້ອຍ ກ້ອຍແມງກາກທຸກຄົນເອີຍ ຫຼືວ່າຈັບຫັ້ນແຫຼະ ແລ້ວແຕ່ທ້ອງຖິ່ນເພິ່ນເອີ້ນເນາະ ບາງຄົນກໍເອີ້ນບໍ່ຄືກັນ ເຄື່ອງໃນມັນກໍຕົ້ມແລ້ວທຸກຄົນເອີຍ ນີ້ ທີມງານເຮົາອອກມາຊ່ອຍ ຫຼາຍເຕີບນະ ເຕັມໝໍ້ເນາະ ໃນຖ້ວຍນີ້ກໍຍັງຢູ່ ໂອ້ ໂທ ນ້ຳມັນມັນ ເບິ່ງ ຂໍຊິມແດ່ນະ ນາຍພານ ມັນເປັນຄືຊິແຊບເນາະ ເອົາ ນີ້ເປັນຫຍັງ ເອົາຫັ້ນບໍ່ ຫວຍ ແນວນີ້ໂລດ ຄຳຕາຕີເນາະ ສຳລັບແມ່ທັບກຸ້ງ ເອົາເບິ່ງ ເອົາ ເຖິງຂັ້ນວ່າເປັນແມ່ທັບຕ້ອງເອົາຄັກໆໄດ້ເນາະ ແມ່ນ ລອງເຄື່ອງໃນກ່ອນທຸກຄົນເອີຍ ນີ້ຄືຊິ້ນສ່ວນຂອງນ້ຳມັນມັນນະ ໂອ້ ໃຫຍ່ເຕີບນະ ນີ້ ພານປ່າຊ່ອຍໃຫ້ ຖືວ່າຊິ້ນ 3 ຄູນ 4 ກໍວ່າໄດ້ເນາະ ເຕັມປາກເຕັມຄຳນະ ບໍ່ແລ້ວແນມເບິ່ງຈິດໆແລ້ວກໍຄືເຫັນຊອຍຈຸນະທຸກຄົນເອີຍ ເພາະວ່າແນວເຮົາມັກເນາະ ການກິນຊອຍຈຸຕອນໃຫຍ່ແບບນີ້ ໂອ້ ຄືຊິຄັກນະ ເຕັມຕອງທຸກຄົນເອີຍ ເອົາ ບໍ່ເວົ້າຫຼາຍໃຫຍ່ຫ່າງ ອຶບ ໂອ້ ຄັກອີ່ຫຼີທຸກຄົນ ໂອ້ ໂຄດມັນເລີຍນະ ເຄື່ອງໃນແມງກາກນີ້ ໄດ້ເລື່ອງເນາະ ໂອ້ ມັນຄັກ ໂອ້ ພານປ່າເອີຍ ມາທຸກຄົນເອີຍ ໄດ້ເວລາກິນແລ້ວບາດນີ້ ກ້ອຍແດນເຮົານີ້ແຫຼະ ຄືຈ້ຳແດນນີ້ ທ່ຽວນີ້ກໍຄືວ່າຄັ້ງທີສອງແລ້ວເນາະ ທີມງານເຮົາກິນນີ້ກະ ເພາະວ່າເຮົາຂຶ້ນມາຊຸດກ່ອນກໍໝານນະ ຂຶ້ນມາຊຸດນັ້ນແຫຼະ ທີ່ເຮົາລົງເຊນວນກັບພານຮຽງເນາະ ນີ້ ຈ້ຳແດນທຸກຄົນເອີຍ ເອົາຈັກບາດ ເອົາຄຳໃຫຍ່ໆ ຄືເກົ່າເຮົານີ້ແຫຼະ ຄວາມແຊບບໍ່ໃຫ້ເວົ້າທຸກຄົນເອີຍ ສຸດຍອດເລີຍ ບໍ່ໃຫ້ເວົ້າກໍຢ່າເວົ້າ ເຕັມຕອງຄືເກົ່າທຸກຄົນ ຍາມໃດກໍເຕັມຕອງ ຂອງແນວມັນແຊບເນາະ ກິນເຂົ້າກິນນ້ຳແລ້ວ ເຮົາກໍຊິຂໍຕົວພັກຜ່ອນກ່ອນນະທຸກຄົນ ເພາະວ່າກະເມື່ອຍມາຈາກບ້ານນີ້ເນາະ ຈາກການເດີນທາງມາແຕ່ບ້ານຫັ້ນແຫຼະ ກໍວ່າແມ່ນ ກໍຄືພານປ່ານີ້ກໍເພິ່ນກໍອອກໄປໄຕ່ຕາແລ້ວທຸກຄົນເອີຍ ເພິ່ນໄປຄົນດຽວເນາະ ສ່ວນພານເປົາກັບພານໃຫຍ່ນີ້ເພິ່ນກໍໄປໄຕ່ຕາຄືກັນທຸກຄົນ ເພິ່ນຈັບຄູ່ສອງຄົນເນາະ ເຮົາຄັນວ່າບໍ່ເມື່ອຍ ມື້ແລງພຸ້ນ ຕອນເດືອນຕົກກໍວ່າຊິໄປໄຕ່ຕາກັບພານທອງຄືກັນທຸກຄົນເອີຍ ແຕ່ວ່າສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ນະທຸກຄົນ ພໍ້ກັນໃໝ່ຄລິບໜ້າເນາະ ແຕ່ວ່າກ່ອນອື່ນກໍຂໍຂອບມຸກຂອບໃຈນຳພໍ່ແມ່ພີ່ນ້ອງເບິດສູ່ຜູ້ທຸກຄົນທີ່ເຂົ້າມາຕິດຕາມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບເນາະ ແລະສຸດທ້າຍທ້າຍສຸດນີ້ກໍຢ່າລືມກົດໄລກົດແຊກົດຕິດຕາມຊ່ອງເຮົາແດ່ນະທຸກຄົນ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໃໝ່ໆຕໍ່ໄປເນາະ.